ນັ້ນ ນີ້ແຫຼະ ອັນນີ້ກໍເປັນໝາກເລ່ ໂອ້ ໂອ້ ເລີ່ມ ຄັກງາມ ເຕັມແລ້ວນີ້ ຕອນນັ້ນນະ ສ່ຳນີ້ແລ້ວ ເມື່ອແຕ່ໄທເຂົາເກັບແລ້ວ. ເປັນຈັ່ງໃດ ໄປຢູ່ໄທ ກັບມາຢູ່ລາວ ໜ້າຕາກໍປ່ຽນເນາະ ນີ້ເນາະ ຜົມກໍ ຜົມກໍຢິກໆ ໄປເຮັດມັນ. ມາແຕ່ໄຮ່ເພິ່ນເອົາຟືນກຽມສະເມືອດັງຢູ່ສວນ ຢູ່ເຮືອນບໍ່ໄດ້ນີ້. ໂອ້ ງາມຄັກອີ່ຫຼີດອກໄມ້ເຈົ້ານີ້. ຕັດໃຫ້ອ້າຍນີ້ດູ ເອົາດອກງາມໆເດີ ອ້າຍຊິເອົາເມືອ. ຮະ ບໍ່ຕາຍຫຍັງ ຊິເອົາເມືອປູກ ເອົາເມືອຫວ່ານຢູ່ສວນ. ເມືອຫວ່ານ. ເອົາເມືອຫວ່ານ ເອົາປະມານຈັກ 10 ດອກໄປ. ກະເປັນດອກບໍ່? ເອົາເປັນດອກ ຕັດເປັນດອກ ເປັນດອກນະ ບໍ່ເຄີຍ ນ້ອງຖິ້ມແລ້ວ. ບໍ່ ເອົາໂຕນີ້ ນີ້ໆໆ ອັນນີ້ກໍເອົາໄດ້ເລີຍ ນີ້ກໍເອົາ. ນັ້ນແຫຼະນ້ອງເອົາ. ໂອ້ຍ ຢ່າໄປຖິ້ມມັນເດ້ ໄປເອົາ ນີ້ເອົານຳມາຕັດນີ້. ມັນເປັນໄດ້ ມັນເປັນແລ້ວນີ້ ອັນນີ້ນະ ໄປ. ເກີດເຮົາດູໄປຖິ້ມ. ໂອ້ ໄປຖິ້ມແນວໃດອີກອັນນີ້. ນ້ອງເກັບຍັງເນາະ. ອັນນີ້ແຫຼະ ເຂົາເອົາໄປຫວ່ານແລ້ວມັນອອກນະ ມັນງາມນະ ໂຕນີ້ນະ ຢາກໄດ້ໂຕນີ້ແຫຼະ. ກັບງູຖິ້ມໝົດແລ້ວ. ນີ້ ໂອ້ ຮຽບຮ້ອຍແລ້ວນີ້ ມາປູກ ໂຕໃດມັນຕາຍແລ້ວນີ້ ດຳໆນີ້ແມ່ນໝົດແລ້ວນີ້ ນີ້. ຢູ່ໃນມັນ ນີ້ ເຫັນນີ້ ມັນຫ່ຽວໆນີ້ໄດ້ແລ້ວນີ້ ໂຕນີ້ໄດ້ເລື່ອງ ໂຕໃດມັນຕາຍເຮົາເອົາ. ໂອ້ ໂຕນີ້ງາມຄັກອີ່ຫຼີພີ່ນ້ອງ ໂອ້ ເປັນພົວເລີຍ ເອົາແລ້ວຫັກແລ້ວໂຕນີ້ ເອົາໃສ່ມາປູກ ນີ້ເອີ້ນວ່າດອກດາວເຮືອງ ດາວເຮືອງ ດາວເຮືອງ. ໝົດຟືນແລ້ວເນາະ ມື້ນີ້ເນາະ ຕ້ອງໄດ້ເອົາຟືນນີ້ໄປດັງເນາະ. ນີ້ຫຼັກແກ່ນໆ ສາວເຮັດຫຼັກຮົ້ວຄັກ ຄຸໃສ່ນັ້ນເລີຍ. ບໍ່ເຫັນໃນ. ຮະ ນີ້ແຫຼະອັນໃນມັນ ອັນນີ້ນະ ອັນໃນລະນີ້ ນັ້ນແຫຼະຄືອັນໃນມັນນັ້ນ ນີ້ເຈົ້າວ່າບໍ່ຫົວໃນ ດຽວເຈົ້າຕ້ອງຫົດໄດ໋ ເຈົ້າເຮັດອັນນີ້ໄດ໋. ໂດຍ ຫົດ. ເອົາໂຕມັນຕາຍເດີ ນັ້ນທິດາ ເອົາໂຕມັນຕາຍນະ ເຫັນບໍ່ຢູ່ລຸ່ມນະ ນີ້ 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 ພີ້ ນີ້ ເຫັນບໍ່ ຕາຍແລ້ວນີ້ ນີ້ກໍໄດ້ ເອົາໂຕໃຫຍ່ນີ້ ໂຕໃຫຍ່ນີ້ ນີ້ ໂຕດອກໃຫຍ່ໆນີ້. ນ້ອຍໆ ຄ່ອຍໆ ນະ. ນີ້ຄ່ອຍໆ ນັ້ນນະ ໂຕມັນຫັກ ນີ້ກັບໂຕລຸ່ມນະ ເຫັນບໍ່ ມັນຈິກແລ້ວນະ ໂອ້ ບໍ່ ໂຕພຸ້ນ ໂຕນີ້ ໂຕນີ້. ເຫັນບໍ່ ມັນແຕກນະ ນັ້ນ ນີ້ແຫຼະ ເອົາໄປຫວ່ານຄັກ. ຖິ້ມ ຂອບຄຸນແມ່ ນ້ອງຖິ້ມແຕ່ມື້ຕອນເຊົ້າ. ໄປຖິ້ມເຮັດຫຍັງອັນນີ້ນະ ບໍ່ຮູ້ເນາະ. ເດ້ ຕາວ່າເອົາໄວ້ ເອົາໄວ້ໃນ. ອ້າວ ໂອ້ ໄດ້ບົວໃຫຍ່ຄັກເນາະບັດນີ້ເນາະ ປ້າ ບົວກໍໃຫຍ່ຄັກອີ່ຫຼີພີ່ນ້ອງ. ອັນນີ້ເອົາມາແຕ່ໄທບໍ່? ໂດຍ. ປ້າ ຝາກບົວມາແຕ່ໄທເລີຍພີ່ນ້ອງ ປ້າ ຂອງແທ້ແນ່ນອນເລີຍ. ສາມອັນບໍ່? ສາມສີ່ ສາມສີ່ແຍກ ສາມສີ່ ສາມສີ່ຫິ້ວ ສາມສີ່ຫິ້ວ. ຫົດຄັກ ຫົດກໍຄັກບັດນີ້ເນາະ. ໂອ້ ພີ່ນ້ອງ ໂອ້ ທິດານີ້ແຫຼະ ເພິ່ນວຽກແບບສະບາຍໆ ຢູ່ທາງພີ້ ໃສ່ນ້ຳຫົດຜັກຫົດຫຍັງ ຜັກໝີ່ສີ່ຊໍ ບ້ານຕິດວິວຕິດຜາ. ໂອ້ ບັນຍາກາດດີພີ່ນ້ອງເອີຍ ວິຖີຊີວິດເພິ່ນກໍຄັກ ຢູ່ແບບນີ້ກໍມີຄວາມສຸກ ເພິ່ນວ່າ. ມີຜົວກໍໄດ້ ມີຜົວກໍໄດ້ ແບບນີ້ກໍມີຄວາມສຸກດີເນາະ. ອັນນີ້ກໍເປັນໝາກເລ່. ໂອ້ ໂອ້ ເປັນໝາກແລ້ວ ໄດ້ກິນໝົດແລ້ວບາດນີ້. ກົກນີ້ເນາະ ເປັນໝາກເນາະ. ໂຕນີ້ເຈົ້າບໍ່ອັນນັ້ນເນາະ ໃຫ້ ຫ້ມັນໃຫຍ່ກວ່ານີ້ກ່ອນບໍ່? ບໍ່ມີບ່ອນຊິປູກເລີຍ. ບໍ່ມີບ່ອນຊິປູກ. ປູກແຖວນີ້ແຫຼະນີ້ ລຽບໆນີ້ແຫຼະນີ້ ປູກລຽນໆ ລຽນໆໄປ. ປູກໂລດ. ເອົາແລ້ວ ຢ່າເອົາຫຼາຍແມ່ ຢ່າເອົາຫຼາຍ ໜັກນະ. ສາວແກ່ງພີ່ນ້ອງເອີຍ. ເລື່ອງອັນນັ້ນສູງຕະຫຼອດ. ໂອ້ ເຈົ້າຍ້າຍມາປູກນີ້ເນາະ. ຍ້າຍມັນກໍບໍ່ຕາຍຊະໄດ໋ພີ່ນ້ອງ. ຕາຍງ່າຍເນາະ. ຕາຍງ່າຍເນາະ. ໂດຍ. ໝາກເຜັດນີ້ ໝາກເຜັດນີ້ມັນຕ້ອງໄດ້ຫົດຕະຫຼອດ ຫົດບໍ່ໄດ້. ໝາກຫຸ່ງນີ້ ຄັນເຈົ້າບົວລະບັດຜັກຊີໄດ້ນີ້ ໄດ້ກິນເລີຍໝາກຫຸ່ງ. ອໍ ຕົ້ນຫຸ່ງນີ້ວືບເລີຍ ພັດວືບເລີຍ ລົມຄັກອີ່ຫຼີ ສະດວກສະບາຍຄັກອີ່ຫຼີ. ລົມສະບາຍໆນີ້ ໂອ້ ນັ້ນຢູ່ນອກພຸ້ນແຫຼະຄັກ ນອນຢູ່ນອກນີ້ ຈົນໜາວພຸ້ນແຫຼະເນາະ. ໂດຍ. ມາຢູ່ພີ້ແລ້ວກໍຄິດຮອດໃນບ້ານຢູ່ບໍ່ທິດາ? ຄິດຮອດນະ. ຄິດຮອດຢູ່ບໍ່ໃນບ້ານນະ? ໃນບ້ານ. ເອີ ອາແມັກບໍ່? ບໍ່ນາ ໃນບ້ານ ໃນບ້ານຫັ້ນນະ. ຢູ່ບ້ານ ບ້ານເກົ່າຫັ້ນ. ຄິດຮອດ. ຄິດຮອດບໍ່? ຈ້າ ມັນຢູ່ນີ້ ແຕ່ກໍ ແຕ່ບໍ່ມ່ວນຢູ່ນີ້ເນາະ. ໂດຍ. ບ່ອນມ່ວນລະຢູ່ພີ້ເພິ່ນວ່າ. ມີແຕ່ສຽງຫຍັງ ມີແຕ່ສຽງລົດ ສຽງຄົນ ບໍ່ມີເນາະ. ສຽງປາຂ້າງບ້ານບໍ່ມີແລ້ວ. ເອີ ສຽງປາຂ້າງບ້ານບໍ່ມີແລ້ວ. ໂດຍ. ເຢັນແລ້ວເນາະມື້ນີ້ເນາະ. ໂດຍ. ເຢັນວອຍໆ ສະດວກສະບາຍເພິ່ນວ່າ ທິດາ. ແບ່ງກັນເຮັດວຽກເນາະ. ຢູ່ກັບນີ້ແຫຼະ ຄັນຕົ້ນໄມ້ຢູ່ກັບຄົນ ຢູ່ກັບເຮົາ ມັນກະອັນນັ້ນ ມັນກະງອກກະງາມ ທິດາເອີຍ. ບໍ່ຕາຍ ມັນບໍ່ຕາຍ ເຊື່ອອ້າຍ ມັນເຫງົາຊື່ ຊີວິດຕາຍ. ໂອ້ ປູກວານນີ້ໂລດ. ໂອ້ ເຈົ້າຍ້າຍມາແຕ່ຊິໃດ? ໂອ້ຍເນາະ ເສຍດາຍມັນເດ້ເນາະ. ນ້ອງວ່າເອົາໄມ້ມາ ມາກ້າ ເອົາໄມ້ມາກ້າ. ໂອ້ ງາມແລ້ວນີ້. ອັນນີ້ໃບຫຍັງວ່າ ໃບຂີ້ຫູດເດ້ນີ້ໄດ໋ ທິດາເອີຍ. ຮະ? ອັນນີ້ໃບຕົ້ນຂີ້ຫູດເດີນີ້ເດີ ຕົ້ນໃບຂີ້ຫູດ ນີ້ນະ ງາມອີ່ຫຼີ. ເຈົ້າຮັກສາດີໆເດີໂຕນີ້ເດີ. ຕົວໃດ ສ່ຳໃດໃຫຍ່ ໝາກ ໝາກຂີ້ຫູດນີ້ ໝາກຂີ້ຫູດນີ້ສ່ວນຫຼາຍເຂົາບໍ່ຄົນ ບໍ່ກິນດອກ ເຂົາກິນໃບມັນນະ. ເວລາເຮົາໃສ່ອົບໃສ່ຫຍັງນະ ໃສ່ອົບ ຫຼືວ່າໃສ່ແບບຜັດພອກຜັດເຜັດນັ້ນເດ້ ຄືອ້າຍເຮັດນັ້ນ ເຫັນບໍ່ ອ້າຍເຮັດຜັດເຜັດປາສູ່ກິນນັ້ນ ກໍຕ້ອງໄດ້ໃສ່ໃບຂີ້ຫູດນັ້ນ. ໝູເຮັດຄືເກົ່າເນາະ ແມ່ນບໍ່? ໂດຍ. ເຈົ້າຫົດອີ່ຫຍັງນັ້ນ? ສາຍອີ່ຫຍັງ? ຮະ? ລືມ ລືມແລ້ວ. ຂີງ ເອີ ຂີງ ຊາຍ ຊາຍ ຂີງ ຊາຍແປວ່າຂີງ. ໂອ້ ໝາກເຜັດເນາະ ໂອ້ ໝາກດົກອີ່ຫຼີພີ່ນ້ອງ. ໂອ້ ເຫັນບໍ່? ບໍ່ແມ່ນວ່າປູກແຕ່ຢູ່ໄຮ່ ປູກຢູ່ເຮືອນກໍເປັນຄືກັນໝາກ ມັນຂຶ້ນກັບມືຄົນໃດ ມືຄົນປູກໃດ. ທິດາເພິ່ນປູກເປັນອີ່ສັງກະພຸ້ນ ເປັນໝົດຄູ່ອັນເລີຍ. ໝາກເລັ່ນກໍເປັນບໍ່? ໃສ ປ້າ ສ່ຳກອຍ. ເຈົ້າຄືບໍ່ອັນນັ້ນຊັ້ນນະ ມື້ເວັນນີ້ເຈົ້າບໍ່ບອກອ້າຍ ເອົາໄປໃສ່ ເອົາໄປໃສ່ອັນຕຳບັກຫຸ່ງ ຕົກເບິດແລ້ວ. ແຊບເດ້ນັ້ນແຫຼະ ປິດເອົາແມ້ ປິດເອົາໄປໃສ່ໄວ້ໃນຕູ້ເຢັນນະ ໃນຊ່ອງນະ. ໂອ້ ແຕກເລີຍພີ່ນ້ອງ. ນີ້ລິນຈີນີ້ ເຫັນບໍ່? ຕົ້ນລິນຈີນີ້ແຕກແລ້ວນີ້ ແຕກດອກແຕກງ່າແລ້ວນີ້. ໂອ້ ຄັກແລ້ວ ຄັກແລ້ວ ນີ້ແຕກງ່າແຕກໃບແລ້ວ. ມະເຂືອນີ້ ໂອ້ ມະເຂືອເປັນໝາກເດ້ທິດາເອີຍ. ນີ້ມະເຂືອພີ່ນ້ອງ ເພິ່ນປູກໃສ່ນີ້ ເປັນດອກແລ້ວກໍເປັນໝາກແລ້ວ. ນີ້ໝາກເລັ່ນອັນນີ້ ກົກໝາກເລັ່ນ ຄົບເລີຍ. ຕົ້ນໄມ້ທິດາ ຮະ? ມະເຂືອ ເປັນແລ້ວເດ້ມະເຂືອນະ. ຄັກແລ້ວ ຄັກແລ້ວ. ຫົວສີໄຄກໍສະບາຍບັດນີ້. ສອງຕົ້ນນີ້ບໍ່ງາມ. ອີຫຍັງນີ້ ຕົ້ນເຂົ້າ? ບໍ່ ມີຫຍັງ? ຂ່າ. ຫົວຂ່າບໍ່ນີ້? ຫົວຂ່າຫຍັງແບບນີ້? ຍັງບໍ່ທັນ. ໂອ້ ເຂົ້າຂຶ້ນອັນນັ້ນນະ. ເຈົ້າບໍ່ແມ່ນຕົ້ນເຂົ້າ ຕົ້ນເຂົ້າຂຶ້ນນະ. ເອົາຄັບ ນີ້ ໃສ? ມາເຜັດຫຼາຍ. ປ້າ ເຈົ້າໄດ້ແນວມາແຕ່ໃສນີ້? ຮະ? ໂອ້ໂຫ ປ້າໂຕ ດົກແຮງນີ້ພຸ້ນພີ່ນ້ອງ. ລົກເລີຍແຖວນັ້ນ ເອົາລູກມາແຖວນັ້ນເລີຍ. ໝາກເຜັດແນວໃຫຍ່ເນາະນີ້ເນາະ. ໂດຍ. ອັນນີ້ມະເຂືອແນວໃຫຍ່ບໍ່? ເຂືອຫຍັງ? ໂອ້ ບໍ່ເປັນແລ້ວນີ້ ເຫັນຢູ່ພື້ນນີ້ ເປັນກິນແລ້ວນີ້. ປູກເລີຍ ບໍ່ຮູ້ວ່າມັກ. ໂອ້ ມະເຂືອຫຍັງເນາະ. ໂດຍ. ປູກເລີຍ ຂຶ້ນເລີຍ. ອັນນີ້ຕົ້ນໝາກກ້ຽງໃຫຍ່ນີ້ ຕົ້ນສົ້ມໂອເດ້ ໂຕຫຼວງຕາເພິ່ນນັ້ນເອົາໃຫ້ກິນນະນີ້ ສົ້ມໂອ ສົ້ມໂອນີ້ ງາມຄັກໝົດແລ້ວນີ້. ເປັນແລ້ວບໍ່ໝາກນີ້? ເປັນແລ້ວ ອັນນີ້ເບິດ. ມັນໝົດຊ່ວງມັນແລ້ວ ມັນເປັນໄມ້ໄດ໋ນີ້ເດ້. ນີ້ເຈົ້າປິດໄວ້ເດີ ບັດນີ້ເດີ ບັດມັນສຸກເດີ. ອັນນີ້ກໍງາມ. ເຈົ້າປິດເອົາ ປິດເອົາ. ໂອ້ ດິນນີ້ດິນດີເດີ ດິນດຳນ້ຳຊຸ່ມອີ່ຫຼີນີ້ ຄັກພີ່ນ້ອງ. ພຸ້ນ ນີ້ຕົ້ນຫຍັງວະ? ຕົ້ນມະກອກນ້ຳບໍ່ນີ້ ເປັນດອກແລ້ວນີ້ພີ່ນ້ອງ. ໂອ້ ຄັກອີ່ຫຼີ ຊິໄດ້ກິນແລ້ວນີ້ພີ່ນ້ອງນີ້. ຕົ້ນມະກອກນ້ຳ ຄັກອີ່ຫຼີເນາະ. ຕົ້ນນ້ອຍໆໜຶ່ງເປັນດອກແລ້ວ ຄັກແທ້ເດ້ພີ່ນ້ອງເອີຍ ນີ້ແຫຼະ ສຸດຍອດເລີຍ. ອັນນີ້ກໍເປັນແລ້ວນີ້ ເອົາໄປຫວ່ານໄດ້ແລ້ວນີ້ ດອກທານຕາວັນ. ອັນນີ້ແລ້ວ ໂຕເຂົາກິນໃນນັ້ນ ແຕ່ເພິ່ນບໍ່ຮູ້ກິນນັ້ນນີ້. ນີ້ເບິ່ງ ຈັ່ງໃດເຂົາຊິແກະໃຫ້ກິນເບິ່ງ. ທິດາເພິ່ນບໍ່ຮູ້ກິນ. ອັນນີ້ແຫຼະເຂົາເອົາມາຂາຍນັ້ນ. ຈັກໜ້ອຍ ເຈົ້າຈະກິນບໍ່? ຂ້ອຍຊິເອົາໃຫ້ກິນ. ຮະ? ທິດາ ຢ່າຟ້າວຫົດ ທິດາ ມານີ້ກ່ອນ ມານີ້. ເຫັນບໍ່? ໝາກຕາເວັນ ຕາເວັນເຮົາກິນນະ ເຫັນບໍ່? ອັນນີ້ແຫຼະ ເຫັນບໍ່? ກິນໄດ້ເດ້ນີ້. ເອົາລອງແກະເບິ່ງດູ. ອັນນີ້ຫັກແລ້ວ ຫັກແລ້ວ. ເຈົ້າກິນແລ້ວບໍ່? ເຈົ້າເຄີຍກິນແລ້ວ? ບໍ່. ເອົາກິນເບິ່ງດູ. ຊິເອົາໃນ ເອົາໃນມັນ ເອົາໃນມັນ ໃນໜຶ່ງມາກິນເບິ່ງ. ເປັນແລ້ວບໍ່? ກາຍວ່າເປັນແລ້ວລະ. ຕັດເລີຍ. ເປັນແລ້ວ. ແຕ່ວ່າໂຕນີ້ເຂົາຕ້ອງໄປອົບກ່ອນ ໃນຕາເວັນນີ້. ກິນມັນແຊບຢູ່ບໍ່? ໃນມັນນ້ອຍໆ. ສ່ຳນັ້ນລະ. ຮະ? ແຊບ. ແຊບບໍ່? ແຊບ ສ່ຳວ່າບ່ອນເຮົາຂາຍຫັ້ນແຫຼະ. ສ່ຳຂາຍແລ້ວເນາະນີ້ພຸ້ນ. ໂອ້ໂຫ ມັນຫຼົ່ນໝົດເລີຍນີ້. ເຈົ້າແກະບໍ່ນີ້ ຫຼືວ່າມັນຫຼົ່ນ? ບໍ່ຮູ້ ຈັກເດັກຂະໂມຍ. ເອົາໄດ້ເລີຍນີ້ ເອົາໄດ້ແລ້ວນີ້ຫະ. ຢ້ານນະ ມັນຍັງບໍ່ເປັນ. ເປັນແລ້ວນີ້ນະ ມັນຕາຍແລ້ວນີ້ ນີ້ ມັນໝົດຄຸນນະພາບແລ້ວ ສາມາດຫັກເອົາໄດ້. ແມ່ຕາກໍຊິປູກຄືກັນ. ນີ້ເຫັນບໍ່ນີ້ ຮຽບຮ້ອຍແລ້ວນີ້ ເອົາໄດ້ແລ້ວນີ້. ໂດຍ. ໂອ້ ສ່ຳ ອັນນີ້ກໍເປັນໝາກແລ້ວ ຜັກກາດເດົານີ້. ອັນນີ້ກໍຜູ້ຄັກງາມ ເປັນ ແລ້ວນີ້ ຕອນນັ້ນນະ ສ່ຳນີ້ແລ້ວ ເມືອແຕ່ໄທ ເຂົາເກັບແລ້ວ. ເຂົາເກັບແລ້ວ ເຂົາເອົາບໍ່? ໂດຍ. ໂອ້ ເປັນໝາກແລ້ວນີ້ ກົກໝາກກອກນ້ຳອັນນີ້. ໝາກກອກນ້ຳ ກອກນ້ຳ ກອກນ້ຳ ປະໃຫ້ມັນເປັນໝາກເດີ. ຫຼວງຕາ ຄືເຮົາກິນນັ້ນ ຄືໂຕກົກຢູ່ສວນຫຼວງຕານະບໍ່? ໂດຍ. ຈົ່ງໄວ້ເດີໂຕນີ້ເດີ ໃຫຍ່ຄົນລັກອີກເດ້. ອາຫານແຊບໆໄດ໋ນີ້. ໂອ້ ມັນຢູ່ນຳຄົນນະ ມາຫົດມືນະ. ເອົາລະ ມາຫົດຕີນ. ດຶງບໍ່ໄຫວ. ໂອ້ ຄັກຫຼາຍ ຄັກຫຼາຍ. ຕົ້ນນ້ອຍຕົ້ນໃຫຍ່ເປັນໝົດ. ອັນນີ້ເປັນດອກຈັກດອກ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເປັນດອກ. ດອກມັນຫຼາຍໂພດອັນນີ້. ນີ້ ໂຕນີ້ເອົາໄດ້ແລ້ວນີ້ ມັນອັນນັ້ນກິນໝົດແລ້ວນີ້. ອັນນີ້ກໍໄດ້ແລ້ວ. ແລ້ວເຈົ້າມາຕັດເອົາເດີ. ບໍ່ໄດ້. ບໍ່ແມ່ນໂຕນັ້ນນະ. ອັນນີ້ປູກໄດ້. ມີແຕ່ໂຕແບບນີ້ມັນໄດ້ນະ ກັບໂຕນັ້ນຕັດເອົາໄດ້ໂລດ ມັນໄດ້. ແລ້ວເຈົ້າເອົານັ້ນມາຕັດເອົາເດີ. ອັນນີ້ກໍໄດ້ແລ້ວນີ້ ແບບນີ້ກໍໄດ້ແລ້ວ. ໂອເຄ ເອົາຫົດໄປ ແລ້ວເຮົາຈະເອົາໄປຫວ່ານປູກໃໝ່ອີກ. ຍາມນີ້ແຫຼະດອກທານຕາວັນນະ. ດອກ ເອົາແລ້ວ. ໂອ້ ນ້ອຍໆໜຶ່ງ ເອົາຜົວມັນແລ້ວ. ເອົາມາຂໍແລ້ວ. ກໍຄື ມັກເອົາຜົວແຕ່ນ້ອຍເນາະ. ເອົ້າ. ຮະ? ຮະ? ເລື່ອງຂອງເຂົາ. ເລື່ອງຂອງເຂົາ ນ້ອງບໍ່ຮູ້ຫັ້ນນະ. ທິດາວ່າ ແມ່ນຄວາມທິດານະເນາະ ເລື່ອງຂອງເຂົາ. ບໍ່ຖາມເຂົາເບິ່ງ ເຈົ້າກໍເອົາຜົວແຕ່ນ້ອຍແທ້ທິດາ. ຍັງ ມັນບໍ່ຕ້ອງການ. ຫົດທຸກມື້ເລີຍຫວາ ຫຼືວ່າບາງມື້? ຫົດທຸກມື້ເລີຍ. ຫົດຕອນເຊົ້າເນາະ. ໂດຍ ຕອນແລງ. ຕອນແລງບໍ່? ໂດຍ ຕອນເຊົ້າເຮົາບໍ່ໄດ້ຫົດເນາະ. ຕອນເຊົ້າຄັບ ເຈົ້າຫາ ຢ້ານໄປບໍ່ທັນ. ຈະຫາດອກໄມ້ງາມໆເດີມາປູກເດີທິດາເດີ ໃນຖັງນີ້ເດີ. ໂດຍ ບໍ່ຊັ້ນກໍເມືອເມືອງນອງນັ້ນ ຕັດເອົາຕົ້ນນັ້ນຢູ່ເຮືອນອ້າຍນະ. ເຈົ້າເມືອນັ້ນກ່ອນ ເຈົ້າເມືອເປີດບັນຊີກ່ອນ. ອ້າຍຊິຕັດໃຫ້ໃສ່ຫຼັງລົດມາ ເອົາມາສຸບໃສ່ນີ້ແລ້ວກໍປູກ ຕັດ. ມັນມີຕົ້ນອັນໜຶ່ງເດ້ຢູ່ໜ້າບ້ານອ້າຍນີ້ ເຫັນບໍ່? ຕົ້ນໃຫຍ່ໆນະ ເສີມດວງ ເສີມດວງ ເສີມບາລະມີ ເງິນຄຳ ເງິນຄຳຫຼັ່ງໄຫຼມາ. ໝາກມັນໂຕໜ້າເຈົ້າກໍໄວ້ຂາຍ ມັນເປັນໝາກໄມ້ຂຶ້ນມາແຫຼະເນາະ ກໍຕັດອອກມາແລ້ວກໍລົງເຟສລົງຫຍັງຂາຍນີ້ແຫຼະ. ບໍ່ຊັ້ນໝູ່ກໍມາຂໍກິນ ມາຂໍກິນໝົດແຫຼະເນາະ. ເປັນແລ້ວນີ້ ນີ້ ນີ້ ເອົາຫັກເລີຍນີ້ ແມ່ນຕາຍສະປູກ. ເອົາມາຕັດເອົາເລີຍ ຕັດນີ້ບໍ່? ຫັກເລີຍບໍ່? ໄດ້. ບໍ່ໄດ້ເດ້ ບໍ່ໄດ້. ໂອ້ ໄດ້ເນາະ. ໂອ້ ໄດ້ ງາມ. ນ້ອງກໍໜຶ່ງຖົງ. ບໍ່? ໂດຍ. ໜຶ່ງຖົງໄດ້ເທົ່ານີ້ແຫຼະ. ໂດຍ ໄດ້ຫຼາຍ. ມາ ນີ້ສາມສະປູກ. ຄັນເຂົາຂາຍນີ້ ສອງສາມຖົງ ສີ່ຖົງເລີຍ ເຂົາປະຢັດ. ອັນນີ້ບໍ່? ປະຢັດໃນ ໃນຕາເວັນ ໃນຕາເວັນ ໃນຕາວັນ ໄປປູກ ໄປປູກຄັກໆໂລດ ໃຫ້ມັນອັນນັ້ນ. ຈະໂດຍ ມາບໍ່ຄືເນາະ ບໍ່ຄືຕອນໄປທ່ຽວເນາະ. ໂດຍ. ຄິດຮອດຢູ່ບໍ່ອາຫານຕອນໄປທ່ຽວ? ຄິດຮອດ. ຕອນນີ້ກໍແຊບຄືກັນ. ຕອນນີ້ກໍແຊບຄືກັນເນາະ. ໂດຍ. ນີ້ອະລ່ອຍ ອະລ່ອຍໄປຄົນລະຢ່າງເພິ່ນວ່າ. ມາແລ້ວກໍເຂົ້າສູ່ໂໝດປົກກະຕິ ໄປເຮັດໄຮ່ເຮັດສວນບັດນີ້ເນາະ. ໂດຍ. ນ້ອງວາດສະໜາ ແກ້ວຕາ ທິດາ ສາມພີ່ນ້ອງ. ຄິດຮອດຢູ່ບໍ່ທາງພຸ້ນ? ຄິດຮອດ. ຄິດຮອດຕອນໄປທ່ຽວໃສ? ຕອນຢູ່ສຸລິນມ່ວນ. ຕອນຢູ່ສຸລິນເນາະ. ໂດຍ. ອາຫານຫຼາຍບໍ່? ໂດຍ. ໄດ້ກິນປາໂຕໃຫຍ່ອີກ. ໂດຍ. ຢາກກິນໝາກຫຸ່ງກໍເຮັດເອງ. ກໍໄດ້ກິນເນາະ. ໂດຍ. ບັດດຽວນີ້ລະແລ້ວແມ່ນບໍ່? ແລ້ວ. ດັດ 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 ດັດຫົວ. ຫົວອັນວາດສະໜາເນາະ. ຫົວຕອບວ່າໂດຍ ໂດຍ ໂດຍ. ພີ່ນ້ອງ ເອົາ ແຕ່ເຮົາກໍປູກນີ້ ຈັ່ງໃດກໍໄດ້ກິນນີ້ ໝາກຫຸ່ງໝາກຫຍັງບໍ່ຫຼາຍໆໜຶ່ງ. ອ້າຍຊິມາປູກອະ? ອ້າຍຊິເອົາມາປູກໂຕນີ້ ໃຫ້ແມ່ນິຕາມາປູກນີ້ພີ່ນ້ອງ. ຂໍນຳອັນນັ້ນ ໄປຫາທິດາກ່ອນ. ຂໍນຳທິດາ. ໂອ້ ເປັນໄຂ້ບໍ່? ບໍ່ສະບາຍບໍ່? ໂອ້ ຫາກະເຊົາເປັນໄຂ້. ຫົດໄປ. ທາງນີ້ຊິມັນຖືກນ້ຳຕະຫຼອດ ຊິໂອເຄຢູ່ແຖວນີ້ເນາະ. ແຕ່ຫົວຊິ ຂີ້ລ້າຍບໍ່? ຫົວຊິໄຄປູກກະພ້ອມກັນກັບວ່າທາງນັ້ນແຫຼະ. ເອົາເນາະ ຄັນໄດ້ເອົາໄປຈັກ 10 ແມັດເນາະ. ທາງຫຼັງເຂົາຂາຍ ຂາຍບໍ່? ໄດ້ຍິນວ່າພໍ່ເຖົ້າວ່າ ເຂົາຊິຂາຍໃຫ້ທາງນີ້ເນາະ. ໂດຍ. ແຕ່ທາງຂ້າງເຂົາບໍ່ຂາຍ? ບໍ່. ໂອ້ ມີແຕ່ເອົາທາງຫຼັງນີ້. ໂດຍ. ເທົ່າໃດເຂົາຈະຂາຍນີ້? ບໍ່ຮູ້. ບໍ່ຮູ້ ແຕ່ເຂົາເວົ້າວ່າຂາຍເນາະ. ເຂົາວ່າຖ້າພວກເຈົ້າອະ ມາເວົ້າຢູ່ເຮືອນ. ອັນນີ້ເພິ່ນວ່າຂາຍເນາະ. ໂດຍ. ຂາຍຮອດໃສ? ຮະ? ບໍ່ຮູ້ ໄດ້ຍິນເຂົາເຈົ້າເວົ້າຈັ່ງນັ້ນ ບໍ່ຮູ້ວ່າສ່ຳໃດສ່ຳໃດ. ຢາກຂີ້ລ້າຍກະ ປ້າ ງາມໂຕນີ້. ງາມເນາະ. ຕົກແມັດມັນ. ໂອ້ ຄັກເດ້ ຄັນເຈົ້າໄດ້ຢູ່ນີ້ເຮັດສວນແຫຼະ ທິດາ. ສວນຜັກ. ເຮັດສວນຜັກສວນຄົວ ຍາວໄປຮອດພຸ້ນ. ໄດ້ຊະອີກຈັກ 10 ແມັດກໍໂອເຄເນາະ. 10 ແມັດ ຫຼືວ່າພຸ້ນ ຄັນໄດ້ຮອດກົກໝາກໄມ້ໄຜ່ຍັງຄັກ. ຍັງບໍ່ສົ່ງບໍ່? ຢ້ານເຂົາ. ໄດ້ຮອດບ່ອນຕົກບ່ອນເງົານີ້ກໍໂອເຄແມ່ນບໍ່? ໂດຍ. ສ່ຳນັ້ນກະບຸນແຮງ. ບຸນແລ້ວເນາະ. ໂອ້ ຄັນໄດ້ສ່ຳນີ້ນີ້ ເຈົ້າເຮັດສວນເລີຍ ປູກຜັກຢູ່ນີ້ເລີຍ ສະບາຍເລີຍ. ຂາຍ ຂາຍຮອດໃສ? ບໍ່ຮູ້ ແຕ່ວ່າຂາຍໄດ້ ຂາຍຫຼາຍ. ທາງນີ້ລະເຂົາຂາຍຫຼາຍ. ໂອ້ ທາງນັ້ນກໍບໍ່ຂາຍ. ຈັກກະຈັນກິນເຂົ້າບ່ອນໃຜບ່ອນມາ. ເອົາ ໄດ້ນະ ແນວໃດ ມັນມີອາຫານໄປມາ ໄປຊິເບິ່ງ ບໍ່ຄວາມຈົນໜັກກວ່ານັດໃດ. ໄປມາທາງພີ້ ມັນລົມຢູ່ທາງພີ້ ມັນລົມເຫັນຄັກ. ໂອ້ ນີ້ພີ່ນ້ອງ ມາແຕ່ໄຮ່ກໍຊິປະມານນີ້ ວຽກງານຂອງລາວເພິ່ນເນາະ. ກົມຫຸ່ງນີ້ເນາະ ເສຍດາຍບໍ່ໄດ້ແຍກ. ເອົາເມືອໂລດ. ບໍ່ ເອົາເມືອໃຫ້ຫຍັງ? ບໍ່ ເພາະຄັນຕອນຍັງນ້ອຍໆ ຖ້າເຈົ້າຂະຫຍາຍອອກ ຂະຫຍາຍ ນີ້ເດ້ຊັ້ນນະ ມັນແຄມໆນັ້ນ ແຄມໆນັ້ນ ປູກໂລດແຫຼະ ນີ້ເປັນວ່າງ ເປັນວ່າງ ວ່າງ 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 ວ່າງນະ ຂະຫຍາຍໄປ ຂະຫຍາຍໄປ. ກິນສອງຕົ້ນ. ບໍ່ແຫຼະ ປູກໄວ້ຂາຍເດ້ ບາງເທື່ອເປີດຮ້ານຂາຍຕຳເດ້. ແນວນັ້ນແຫຼະວ່າຢູ່ຊົນນະບົດປູກຫຼາຍ ຊ່ຳຊິກິນແຫຼະຊ່ຳນີ້. ມີແຕ່ວ່າຢາກກິນຊ່ຳນັ້ນຊື່ໆເນາະ. ໂດຍ ບໍ່ໄດ້ ຢາກກິນນະ ຢາກກິນ ມີແຕ່ປູກຊ່ຳກິນ. ບໍ່ໄດ້ປູກຊ່ຳຂາຍ. ໂດຍ. ມີແຕ່ປູກໄດ້ສອງຕົ້ນແລ້ວຊ່ຳຊິກິນແລ້ວນີ້ເນາະ. ໂດຍ. ຈຸອ້າຍເພິ່ນມັກປູກຄືຫຼວງຕາເລີຍ ເປັນແນວໃດ? ປູກຄືສວນບ້ານຫຼວງຕາໂລດ. ແຖວອ້າຍ ຫຼາຍນະ. ແຖວອ້າຍມີເຂົາເພິ່ນຊື້ ແຖວນີ້ ເອົ້າ ແຖວຊົນນະບົດເຂົາບໍ່ໄປຊື້ ຢາກກິນກໍເຮັດເອງ. ຍາກອີ່ສັງ ຖ້າເຈົ້າກໍປູກໄວ້ໃຫ້ມັນສຸກ ແລ້ວເຈົ້າກໍກິນໝາກສຸກມັນນັ້ນ ແຮ່ງມີວິຕາມິນກວ່າເຮົາກິນຕຳກິນນີ້. ໂຕຕຳກິນນີ້ມີແຕ່ແຊບຊື່ໆໃດ໋ ບໍ່ມີວິຕາມິນໃດ໋. ໝາກມັນສຸກພຸ້ນ ເຫຼືອງພຸ້ນ ໂຕເຮົາກິນຄືຢູ່ສວນຫຼວງຕາ ອັນນັ້ນມີວິຕາມິນ ເວລາເຮົາກິນ ເພາະວ່າມັນຊິມີລົດຊາດຫວານ ແຊບ ໂຕນັ້ນເນາະ. ກົມໆ ເຮົາກິນ ເປັນຈັ່ງໃດ ໄປຢູ່ໄທ ກັບມາຢູ່ລາວ ໜ້າຕາກໍປ່ຽນເນາະ ບັດນີ້ເນາະ ຜົມກໍ ຜົມກໍຢິກໆ ໄປເຮັດໝັນ. ປ່ຽນແປງເລີຍເນາະ. ບໍ່ມີເວລາແຕ່ງ. ບໍ່ມີເວລາແຕ່ງເລີຍບັດນີ້ເນາະ. ຄິດຮອດ ຄືເຂົາເອົາຜົວແຫຼະ ເຂົາວ່າແຕ່ງກະມີແຕ່ຜູ້ໜຶ່ງແຫຼະ. ແຕ່ຢູ່ຊົນເຜົ່ານັ້ນນະ ເຈົ້າວ່າ ໂອ້ ເຈົ້າຄືບໍ່ເສື້ອ ໂສ້ງເສື້ອກໍບໍ່ຊັກ ຊິຊັກເຮັດຫຍັງ ຊິທາແປ້ງເຮັດຫຍັງຊະ ທາກະແປ້ງກະມີແຕ່ຜູ້ໜຶ່ງແຫຼະ ດີກວ່າເຮັດແບບນີ້ແຫຼະ ມັນເປືອງ ເຂົາວ່າ. ເຂົາເວົ້າໃດ. ໂດຍ. ຜູ້ສາວໃດ. ບໍ່ ເປັນແມ່ໆແຫຼະ ແບບຄືວ່າ ໂອ້ ແບບແມ່ສຸລິນແບບນັ້ນ. ເຂົາບໍ່ແຕ່ງເລີຍ. ໂດຍ ແຕ່ວ່າແຕ່ງເຮັດຫຍັງ ແຕ່ງກໍມີແຕ່ຜູ້ໜຶ່ງນັ້ນແຫຼະຜົວ. ອ້າວ ຊິໄດ້ຫຼາຍຄົນແທ້ບໍ່? ວ່າດີກວ່າຊື້ເຄື່ອງໃຫ້ລູກ ຊື້ນົມໃຫ້ລູກ. ໃຄຢູ່ຄັນຜົວຍັງຮັກຍັງແພງແທ້. ນັ້ນແຫຼະ ແຕ່ເວລາງາມ ເວລາງາມ ເວລາຫຍັງເດ້. ເວລາງາມນີ້ຜົວຮັກ ແຕ່ເວລາຂີ້ຮ້າຍນີ້ຜົວເບິ່ງ ໂອ້ ຜົວຂີ້ຮ້າຍ. ຂະໜາດໄປໃສຜົວກໍຍັງບໍ່ໄດ້ເອົາໄປ ຂະໜາດຊິໄປເມືອງເຂົາກໍວ່າອາຍເຂົາ. ອາຍເຂົາບໍ່ໃຫ້ໄປເມຍນະ. ເສຍປຽບເນາະ ຄັນ ເຈັບສະໜາຈະເຈັບສະໝອງ. ຄັນວ່າມີຜົວແລ້ວຍາກເນາະ. ໂດຍ. ຍາກ. ແຕ່ງໂຕກໍບໍ່ໄດ້ ເຮັດຊຸໆໂຊມໆ. ຄັນຊິແຕ່ງກະ ຢ້ານແມ່ຍ່າອີກ. ຢ້ານແມ່ຍ່າໃຫ້. ແມ່ຍ່າເວົ້າ. ແມ່ຍ່າເອີຍ ຄົນໃນບ້ານເອີຍ ເຂົາວ່າມີຜົວແລ້ວຍັງແຕ່ງ ປະດັບປະດາ. ເຮົາກໍຢາກ ເຮົາບໍ່ຢາກຂີ້ຮ້າຍເນາະ ເຮົາຢາກງາມ ເຮົາກໍແຕ່ງແມ່ນລະວະ. ເຮົາກໍແບບນັ້ນ ແຕ່ວ່າເຂົາເປັນສະໄໝບູຮານ. ບູຮານເນາະ. ໂດຍ. ແຕ່ສະບາຍແທ້ ຈະມາຢູ່ພີ້ແຫຼະ ບໍ່ມີໃຜເວົ້າອີກ ແຕ່ງຫຍັງກໍແຕ່ງ. ນ້ອງເປັນສາວເຂົາບໍ່ວ່າ. ບໍ່. ເປັນສາວນີ້ບໍ່ວ່າ ແຕ່ງໄດ້ກໍແຕ່ງໂລດ. ຄັນເອົາຜົວແລ້ວບໍ່ໄດ້. ແຕ່ງນີ້ໄດ້ ແຕ່ວ່າເຂົາບໍ່ໃຫ້ໂຊ. ບໍ່ໃຫ້ໂຊ. ໂດຍ ສົມມຸດໃສ່ເສື້ອສ່ຳນີ້ ຊົງສ່ຳນີ້ ເຂົາບໍ່ໃຫ້. ແຕ່ງໜ້າ ເປັນສາວ ເປັນສາວແບບນັ້ນເຂົາບໍ່ໃຫ້. ນຸ່ງສັ້ນໆ ສິ້ນໆນີ້ບໍ່ໄດ້ເນາະ. ໂດຍ. ນຸ່ງໂຊໆ ແບບອັນ ຍົວໆເນາະ. ໂດຍ. ແບບນັ້ນລະບໍ່ໄດ້ເດ້ພີ່ນ້ອງເນາະ ຮີດຄອງ ຄັນຕອນເອົາ ບໍ່ແມ່ນຮີດຄອງ ແຕ່ວ່າໃຈຄົນ. ໃຈຄົນມັນມັກກັນບໍ່? ໂດຍ ໃຈຄົນບໍ່ມັກ. ພີ່ນ້ອງເນາະ ຄິດຮອດເດ້ເນາະ ມາເມື່ອຍໆນີ້. ຖ້າແບບນີ້ເຂົາມັກ ແບບນີ້ ແບບໃດ? ໃສ່ສອງສາມຊັ້ນແບບນີ້. ແບບນີ້ ເປັນຜູ້ສາວແບບນີ້ລະເຂົາມັກ. ແນວນັ້ນ. ຖ້າອ້າຍເຫັນຄລິບນີ້ ອ້າຍຮັບບໍ່ໄດ້ ອ້າຍຮັບບໍ່ໄດ້. ພີ່ນ້ອງເອີຍ ສະພາບອັນນີ້ແຫຼະ ຊູໝົດປົກກະຕິ ມາແຕ່ໄຮ່ແຕ່ສວນກໍຊິປະມານນີ້ເນາະ. ບໍ່ຄືຕອນໄປທ່ຽວເດ້ ອາບນ້ຳໃສ່ເສື້ອງາມໆ ກໍງາມຄືເກົ່າ ງາມຄືເກົ່າເນາະ. ນີ້ຍັງເສື້ອເກົ່າ. ອັນນີ້ຄົນ ເສື້ອເຮັດວຽກ. ເອີ ນີ້ໄປວຽກເນາະ. ຄືນ້ອງເພື່ອ ຖ້ານ້ອງໄທຕອນນະ ແກ້ວຕາ ຕື່ນເຊົ້າມາງາມ ແບບວ່າອາບນ້ຳແລ້ວຕອນແລງນີ້ອາບນ້ຳໃສ່ເສື້ອງາມ ບັດນອນ ຕອນນອນ ຕອນນະ ຕື່ນເຊົ້ານີ້ລ້າງໜ້າ ກິນເຂົ້າ ກິນເຂົ້າແລ້ວຊິໄປເຮັດວຽກ ເຂົ້າຢູ່ຫ້ອງ. ເອີ. ເຂົ້າແລ້ວກໍເບິ່ງ ເຂົ້າ ຕອນນະເຂົ້ານີ້ງາມ ຕອນອອກມາໃສ່ເສື້ອເຮັດວຽກ. ປ່ຽນແປງຮ່າງແລ້ວໄປຄົນລະເລື່ອງເລີຍພໍ່. ໂດຍ ເຂົ້າຫ້ອງອະ ວ່າເຂົ້າຫ້ອງພິເສດ ເຂົ້າຫ້ອງພິເສດແລ້ວນີ້. ກຽມຕົວ ໂດຍ ກຽມຕົວໄປເຮັດວຽກເນາະ. ໂດຍ. ແປງຮ່າງ ໃສ່ຄຸມຄືອັນວາສະໜານີ້ແຫຼະເນາະ. ໃສ່ຫຼາຍໆໂລດ ອັນດຳ. ດຳແລ້ວກໍຢ່າໃຫ້ດຳກວ່າເກົ່າ. ຫຼາຍຜູ້ສາວເຂົາໃສ່ແບບນີ້ແຫຼະ. ຮັກສາຜິວເນາະ. ຖ້າບໍ່ໃສ່ເສື້ອລາຍນີ້ ປະເທດລາວ ແດດປະເທດລາວນີ້ຕາຍແທ້. ມາຈັກມື້ຈັ່ງລືມພາສາໄທນີ້? ລືມແລ້ວບໍ່ພາສາໄທນະ? ບໍ່ຮູ້ແລ້ວ. ບໍ່ຮູ້ແລ້ວ. ຕອນນັ້ນຍັງຄາໄທຢູ່ເລີຍ. ຄາບໍ່ຕອນນັ້ນ? ຕອນນັ້ນຍັງເຈີຢູ່. ເອີ ຕອນກິນເຂົ້າປຽກ ຂອບຄຸນຄ່ະພີ່. ຄືມາບໍ່ໄດ້ຫຼົງເວົ້າຄ່ານຳແມ່ເຖົ້າບໍ່? ຮະ? ຫຼົງຢູ່ບາງຄຳ. ໂອ້ຍ ຕອນນີ້ເຈົ້າຍັງ ມາແຕ່ໃສເນາະ? ມາຕຸມລີຈ້າ. ມາແຕ່ຕຸມລີຈ້າບໍ່? ລັນ. ເຈົ້າບໍ່ເວົ້າ. ຕອນໄປຊື້ຕູ້ ກໍວ່າມາແຕ່ໃສເນາະ? ມາແຕ່ຕຸມລີຈ້າ. ມາແຕ່ຕຸມລີຈ້າ. ໂດຍ. ເອີ ນີ້ ປ່າໃນຫຼາຍ. ດຽວຈະໄປປູກແລ້ວນະ. ມາເກັບນຳ. ມັນນ້ອຍເນາະ. ໂດຍ. ບໍ່ ຄັນຖ້າເຈົ້າອັນບົວລະບັດຮັກສາບຳລຸງນ້ຳມັນຫຍັງມາໄດ້ນະ ມັນກໍໃຫຍ່ຄືກັນ. ແຕ່ນີ້ ຢູ່ຄຸ້ມ ອັນນີ້ ຢູ່ຄຸ້ມ ຢູ່ກະໂປງ ກະໂປງ. ມັນກໍເລີຍນ້ອຍ. ນີ້ ຄືວ່າເຂົາປູກຢູ່ໄທນະ ເປັນສວນເລີຍ. ອັນນັ້ນແຫຼະແຮງງາມນະ. ແຮງຄັກເລີຍ ສຸດຍອດເລີຍ. ແພງນີ້ບໍ່ ຫຼືແພງມັນ? ຫຶ? ເຂົາຂາຍຊື້ ແພງນີ້ແຫຼະ. ອັນ ຍົກລົງນີ້ ປູກນີ້. ອັນນີ້ເຫັນບໍ່? ໂດຍ. ເຂົາປູກອັນນີ້ກໍເພື່ອຊົມໃຊ້ແບບ ຄັນຍາມອັນນັ້ນກໍໃຫ້ຄົນເຂົ້າໄປທ່ຽວໄປຊົມ ຖ່າຍຮູບ ແລ້ວກໍເກັບປີ້ ຈາກການເຂົ້າຊົມນີ້ກໍໄດ້ເງິນ. ແມ່ນ. ຫຼັງຈາກມັນຫ່ຽວ ມັນແຫ້ງ ມັນຕາຍໄປແລ້ວ ຄືຈັ່ງຊີ້ ເຂົາເຈົ້າກໍເອົາໃນມັນນີ້ໄປຂາຍ. ເອີ ເອີ ໄປອົບໄດ້ນີ້ເດ້ ເອົາໄປອົບໃນໃຫ້ມັນຫ້າວໆ ເວລາເຮົາແກະໃນຕາເວັນເດ້ ກອບໆໆ ມັນເດ້ ກໍກິນ ກໍແຊບ. ອົບເອົາແຫຼະ. ບໍ່ໄດ້ຂົ້ວ. ບໍ່ ອົບເອົາ. ວັດ ອົບວັດ ບໍ່ຮູ້ ບໍ່ຮູ້ອົບບໍ່? ຄືອົບ ຄື ອົບອັນໜຶ່ງ. ບໍ່ ແບບອົບຄວາມຮ້ອນນະເດ້ ໃຫ້ມັນເກີດຄວາມຮ້ອນນະເດ້ ຫຼືວ່າຂົ້ວກໍແມ່ນ ຂົ້ວກໍຖືກ ແຕ່ວ່າໂຕນີ້ເຂົາຄືຊິບໍ່ໄດ້ຂົ້ວດອກ ເຂົາອົບເອົາໂຕນີ້ນະ ແກະໆໆໆ ເອົາໃນມັນອອກນີ້ກໍບົວລະບັດ ແລ້ວກໍເອົາໄປໃສ່ຖົງຂາຍໄດ້ໂຕນີ້ ຫຼືວ່າຊິເອົາໄປເຮັດແບບພໍ່ພັນແມ່ພັນກໍໄດ້ໂຕນີ້ເນາະ ຫວ່ານ ປູກ ລອງເບິ່ງ ຖ້າເຈົ້າເຮັດເບິ່ງ ມັນຊິຂຶ້ນບໍ່? ນີ້ໂຕໃຫຍ່ໆນະ ແກະເອົາໄດ້ແລ້ວ. ແບບນີ້ຍັງບໍ່ທັນໄດ້ປູກ ປູກແຕ່ຢູ່ທົ່ງ. ລອງເບິ່ງ ລອງເບິ່ງ ໂຕຢູ່ທົ່ງກໍເປັນໃນແບບນີ້ບໍ່? ໂດຍ. ແບບນີ້ເລີຍ. ເອີ ແລ້ວມາປູກຂຶ້ນເຊີຍເນາະ ຖ້າຈະປູກເນາະ. ຖືວ່າປ່ຽນແປງຫຼາຍຢ່າງພີ່ນ້ອງເນາະ ຫຼັງຈາກກັບມາແຕ່ໄທນີ້ ຄືລົດແບບດຽວກັນ. ໄມ້ເພິ່ນກໍຂຶ້ນຫຼາຍພີ່ນ້ອງເນາະ ຕົ້ນໄມ້ໃບຫຍ້າເພິ່ນນີ້ ໂອ້ ຄັກອີ່ຫຼີເນາະ. ຕອນມາທຳອິດນີ້ຫ່ຽວແຫ້ງໝົດແລ້ວເນາະ ແມ່ນບໍ່? ມາທຳອິດນີ້ຫ່ຽວແຫ້ງ ຫ່ຽວ ບໍ່ມີໃຜ ມີໃຜຊິຫົດ. ບັດນີ້ເລີ່ມງາມຂຶ້ນຄືເກົ່າແລ້ວເນາະ. ໂດຍ. ດຽວນີ້ເພາະວ່າຕອນແລງອະ ຫົດກະຕະຫຼອດໆ ຄູ່ມື້ຄູ່ມື້ ມັນກະງາມ. ອາກາດໜາວແນວນີ້ຄິດຮອດໃຜເດ້? ບໍ່ ຄິດຮອດຢູ່ບໍ່ພີ່ນ້ອງທາງປະເທດໄທນະ? ຄິດຮອດ ຄິດຮອດເນາະ. ຈັກມື້ໃດລະຊິໄດ້ໄປມື້ນີ້ເນາະ? ຄິດຮອດອາຫານດັດວ່າ ຄິດຮອດອາຫານບໍ່? ຄິດຮອດທຸກຄົນ ອາຫານແຊບໆເນາະ. ໂດຍ. ອາຫານແຊບ ອາຫານຄັກ. ຂະໜົມຂອງຕອນແລງເຮົາໄງ. ອ້າວ ໄປ ບັດນີ້ອ້າຍກໍຊິໄດ້ເດີນທາງກັບແລ້ວ. ເອີ ຊິກັບກ່ອນ ເພາະວ່າຊິໄດ້ເດີນທາງເມືອເມືອງນອງ ແລ້ວກໍມື້ອື່ນຊິໄດ້ເດີນທາງກັບໄປເຊໂປນພີ່ນ້ອງເນາະ. ແມ່ນໃຜ? ຫື? ແມ່ນໃຜໂອມາມ? ຮະ? ຜູ້ຍິງຢູ່ລົດຫັ້ນງາມ. ເອົາ ງາມບໍ່? ຄືນ້ອງໆລະ. ອໍ ຈັກເຂົາເຈົ້າມາແຕ່ທາງໃດເຮົາກໍບໍ່ຮູ້. ຜູ້ຢູ່ລົດຫັ້ນງາມ. ຜູ້ຢູ່ລົດນັ້ນ ໂອ້ ເມຍເຂົາເຈົ້າໄດ້ນັ້ນນະ ເມຍຜູ້ອັນເອົາລູກລົງມານັ້ນ. ເຂົາເຈົ້າກໍງາມແລ້ວ ສ່ຳນີ້ກໍໂອເຄແລ້ວນະ. ໂອເຄແລ້ວ ເຮັດວຽກ. ເຈົ້າຈະໄປທາເວລາໄປເຮັດວຽກ ຢ່າທາຄຣີມທາຫຍັງ. ທາກັນແດດ. ເຈົ້າ ຖ້າບໍ່ທານີ້ຂ້ອຍແຍ່ຂະໜາດ. ເຈົ້າທາແລ້ວມັນເຮັດໃຫ້ໜ້າເຈົ້າຫຼອກຍາມໜາວ. ເຈົ້າທາແຕ່ແບບຄຣີມທາຜິວນັ້ນກໍໄດ້ ທາໜ້າ ທາແຂນ ທາຫຍັງ. ເຈົ້າຖື ເພາະວ່າໜ້າເຈົ້າຍັງອ່ອນ ແລ້ວເຈົ້າໄປທາຄຣີມແກ່ ແລ້ວເຮັດໃຫ້ໜ້າເຈົ້າມັນຫຼອກ ເຂົ້າໃຈ? ຈັ່ງໃດກໍຫຼອກຄາບເລີຍ ເປັນນາງເງືອກ. ມີແຕ່ກະດູກ. ໂອເຄ ເມືອກໍເດີບັດນີ້ເດີ. ມື້ໜ້າມາຢາມໃໝ່ອີກ ຫຼັງຈາກເດີນທາງມາແຕ່ບົວລະພາພຸ້ນແຫຼະ ຊິໄປຫາ. ອ້າຍວ່າຊິຢູ່ ອ້າຍຊິໄປບົວລະພາ. ເອີ ຊິໄປຫານ້ອງອາລິດກ່ອນ ໄປອັບເດດຫ້ອງນ້ຳໃຫ້ນ້ອງອາລິດກ່ອນ. ປະມານພຸ້ນແຫຼະ ໃກ້ໆຊິເຂົ້າດາວຈັ່ງມາ. ໂດຍ ໄປຫາປາ ໄປຫາປູຫາປາອີກເນາະ. ໂດຍ ໄປນອນຫາປູຫາປາຢູ່ແຄມເຊພີ່ນ້ອງເນາະ. ເອົາ ຝາກຄວາມຄິດຮອດຄິດເຖິງ FC ແດ່. ນ້ອງໆຄິດຮອດທຸກຄົນ ນ້ອງໆຄິດຮອດ FC ທຸກຄົນເດີ ເດີ. ຄິດຮອດໃຜອີກ? ຄິດຮອດຫຼວງຕາ. ຫຼວງຕາເນາະ. ໂດຍ ຄິດຮອດຫຼວງຕາ ລູກຫຼານຄິດຮອດຫຼານໆເນາະ ຄິດຮອດຫຼວງຕາ ລູກຫຼານຄິດຮອດຫຼວງຕາແຮງ. ຄິດຮອດຫຼວງຕາ ຄິດຮອດຄອບຄົວຂອງຫຼວງຕາທຸກຄົນເລີຍ ແລ້ວກະ ໂດຍ ພິເສດກໍຄື FC ທຸກທ່ານທີ່ເຂົ້າມາຕິດຕາມຮັບຊົມໃຫ້ກຳລັງໃຈນ້ອງໆເນາະ. ໂດຍ ໂອເຄ ພົບກັນໃໝ່ຄລິບໜ້າ. ສຳລັບຄລິບນີ້ອ້າຍຂໍລາເມືອກ່ອນເດີ. ເອົາ ສະບາຍດີ. ສະບາຍ ດີ ສະບາຍດີ ບາຍບາຍ. ເດີນທາງປອດໄພເດີອ້າຍ. ເດີນທາງປອດໄພເດີ.